ອາຈານ ຂໍອະນຸຍາດຖາມທີດຽວອາຈານ ຖາມໃຫ້ຄຳເຫັນ ຜູ້ເຫດຜົນ. ອາຈານ ຂໍອະນຸຍາດເຂົ້າມາ ເຂົ້າມາ. ຄຳແພງ ຄຳແພງ ມາ ຕົງນີ້ຫຍັງ? ຊົ່ວໂມງທີ່ແລ້ວເຮົາຮຽນກ່ຽວກັບພາສາແມ່ນບໍ່? ແຕ່ວ່າຍັງບໍ່ຢາກຂ້າມຂໍ້ເທື່ອ ຍັງບໍ່ຢາກໄປເຂົ້າຂໍ້ທີສອງ ຂໍ້ສະຫຼຸບ. ມື້ນີ້ເຮົາມາສະຫຼຸບພາສານຳກັນ ເພາະວ່າອາທິດທີ່ແລ້ວເຮົາຍັງບໍ່ທັນໄດ້ສະຫຼຸບ. ມີໃຜຍັງຈື່ແດ່ວ່າພາສາແມ່ນຫຍັງ? ຮຽນອາຈານ ນ້ອງຂໍຕອບ. ພາສາແມ່ນພາຫະນະທີ່ຄົນເຮົາໃຊ້ຕິດຕໍ່ສື່ສານກັນ. ອາຈານ ນາງຄຳແພງນອນອີກແລ້ວ. ຕາຍ ອາຈານຂຶ້ນຫ້ອງກໍຍັງນອນ ຈຶ່ງແມ່ນເຮັດອີ່ຫຍັງມາ? ອາຈານ ນ້ອງວ່າລາວບໍ່ສະບາຍໃດ໋. ສົງໄສລາວນອນເດິກ. ບົດຮຽນພວກເຮົາເອົາສ່ຳນີ້ກ່ອນເນາະ ມື້ອື່ນຈຶ່ງມາຕໍ່ ມື້ອື່ນຍັງມີວິຊາຂອງອາຈານຢູ່. ຂອບໃຈອາຈານ. ຄຳແພງ ເປັນຫຍັງນີ້? ມີຫຍັງກໍບອກໄດ້ເດ້ ເປັນຫຍັງ? ແລະ ຄຳແພງ ເພິ່ນມີຫຍັງກໍບອກພວກເຮົາໄດ້ເດີ ຫຼືວ່າເພິ່ນຜິດກັບປ້າເພິ່ນບໍ? ມີຫຍັງກໍບອກເດີ. ເປັນຫຍັງ? ເຮັດຫຍັງ? ຄຳແພງນີ້ກໍຈັກໄປໃສ ຍັງບໍ່ມາປານນີ້. ປ້າກໍຮ້ອງເພິ່ນກໍຊິຕົກໄປແລ້ວ ວ່ານານມາແທ້ວ່າ ຕາຍ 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 ມັນຊິຄ່ຳແລ້ວໄດ໋ນີ້. ໂອ້ຍ ພວກຫຼານໄປທາງໃດມານີ້? ອໍ ພວກຫຼານວ່າຊິໄປຫ້ອງໝູ່ວ່າຊັ້ນເດ້. ໂອ້ ຫຼານເປັນໝູ່ກັບອີ່ຄຳແພງນີ້ແມ່ນບໍ່ລະ? ແມ່ນ ຮຽນຢູ່ຫ້ອງດຽວກັນ. ໂອ້ ພວກຫຼານເຫັນມັນບໍ່? ມັນຄືວ່າຍັງບໍ່ມາປານນີ້ ກໍຊິຄ່ຳແລ້ວໄດ໋ນີ້ລູກ. ບໍ່ເຫັນ ຕັ້ງແຕ່ເລີກໂຮງຮຽນບໍ່ເຫັນລາວໃດ໋. ຈັກແມ່ນມັນໄປທາງໃດເນາະ. ເອີ ປ້າຮູ້ແລ້ວຫວາ. ຮູ້ຫຍັງລະ? ເວົ້າໃຫ້ປ້າ ຊິເວົ້າສູ່ຟັງ. ອັນອີ່ຄຳແພງນະ ໄປໂຮງຮຽນແຕ່ລະມື້ນະ ມີແຕ່ໄປນອນ. ພວກຫຼານເວົ້າຫຍັງກໍບໍ່ເວົ້ານຳ ອາຈານຖາມກໍບໍ່ຕອບ. ຕາຍ ເນາະ ຢູ່ໃສກໍເຊັ່ນເນາະ. ປ້ານະສົ່ງມັນຮຽນແລ້ວ ມັນລະວ່າບໍ່ຕັ້ງໃຈຮຽນລູກ. ເອີ ປ້າ ອັນທີ່ນັດສາເວົ້າກໍແມ່ນລະ. ອີກຢ່າງໜຶ່ງນະ ໄປໂຮງຮຽນມື້ໃດນະ ສວຍ ສວຍ ໄດ້ຂໍເຂົ້າຫ້ອງຊຸມື້. ອາຈານຫຼາຍຄົນກໍເວົ້າໄດ໋ ພວກຫຼານບອກລາວກໍບໍ່ຟັງ. ຕາຍ ມັນຄືວ່າເປັນເສັງ ກຽມໝູ່ມັນມານີ້ ປ້າຊິເວົ້າໃຫ້ມັນເບິ່ງ. ປ້າລະຕັ້ງໃຈສົ່ງມັນຮຽນ ມັນລະບໍ່ຕັ້ງໃຈຮຽນຈັກໜ້ອຍລູກ. ແມ່ນເລີຍ ປ້າ ເຮົາໄປຫ້ອງໝູ່ເຮົາກ່ອນເດີ ຝົນຊິຕົກລະ. ພວກຫຼານໄປກ່ອນເດີ. ສະບາຍດີປ້າ. ໂຊກດີລະ. ມັນຄືວ່າມັນເປັນຈັ່ງຊີ້ ອີ່ຄຳແພງ ມຶງກຽມ ມຶງກັບມານີ້. ກັບມາລະຫວາ ອີ່ຫຼານຄຳຫຼານບຸນ ເຮັດໂຕເປັນຕາຮັກແທ້. ຖ້ວຍກະກອງຢູ່ຫຼັງບ້ານ ກອງຈຸນບຸນຢູ່ຫັ້ນກະບໍ່ລະ. ໄປໃສມາມື້ສວຍນີ້ຫື? ເຮົາບໍ່ໄດ້ໄປໃສ ເຮົາໄປອ່ານປຶ້ມຫ້ອງສະໝຸດມາ. ມຶງຢ່າສຸມາຂີ້ຕົວະກູ ເຊື່ອແມ່ມຶງນີ້ແຮງ. ກູສົ່ງມຶງໄປຮຽນ ກະຍັງມຶງບໍ່ຕັ້ງໃຈຮຽນ. ສະເພາະພໍ່ແມ່ມຶງຈຶ່ງບໍ່ຮັກມຶງ ເຂົາຈຶ່ງເອົາມຶງມາຝາກໄວ້ນຳກູຫັ້ນແຫຼະ. ບໍ່ ພໍ່ກັບແມ່ເຂົາຮັກເຮົາ ມື້ໃດມື້ໜຶ່ງເຂົາກໍຕ້ອງເອົາເຮົາໄປຢູ່ນຳ. ມຶງຢ່າສຸມາຝັນກາງເວັນຢູ່ນີ້ ເຂົາບໍ່ຮັກມຶງ ເຂົາຈຶ່ງເອົາມຶງມາຝາກໄວ້ນຳກູຫັ້ນນະ. ມຶງເຊົາຄິດຊະວ່າເຂົາຮັກມຶງຫັ້ນນະ. ປ້າບໍ່ຕ້ອງມາເວົ້າ ປ້າເປັນຄົນບໍ່ມີຄວາມຮັກ ບໍ່ມີໃຜຮັກປ້າດອກ. ໜີ ໜີອອກໄປຈາກກູນີ້ ຢ່າສຸມາຢຽບເຮືອນກູ. ເປັນຈັ່ງໃດ ຄືວ່າໄປເປັນລົມຢູ່ປ່າຫັ້ນ? ໝູ່ສອງຄົນຫັ້ນເຫັນລະພາມາຫາຫ້ອງອາຈານ ອາຈານໃຫ້ໝູ່ມາກວດເບິ່ງແລ້ວ ເພິ່ນວ່າທາດນ້ຳຕານຕົກ ບໍ່ກິນເຂົ້າເຊົ້າ ເພິ່ນວ່າ. ເອົາ ມີຫຍັງກະບອກ ມີຫຍັງກະບອກອາຈານ. ນ້ອງບໍ່ເຫຼືອໃຜອີກແລ້ວ. ແມ່ອ້າຍບໍ່ມັກນ້ອງບ່ອນໃດ ຄືບໍ່ໃຫ້ເປັນລູກໃພ້ຈັກປີ ໄທບ້ານກະຍ້ອງວ່າງາມດີ. ນັດຊາ ວາລິນ ອາຈານຂໍເວົ້ານຳໜ້ອຍໜຶ່ງ. ນາງ ໄວຍາກອນວິທະຍາຕົວເອງໄດ້ແລ້ວ ຂໍ້ທີ 3.3 ນີ້ນະ. ຍັງ ເຮົາກໍຍັງບໍ່ທັນໄດ້. ເດ້ ຢູ່ໜ້າທີ 17 ຫັ້ນ. ເຫັນບໍ່ລະ? ຄຳແພງ ພວກເຮົາຂໍໂທດ ເຮົາຂໍໂທດທີ່ວ່າເຮັດຕໍ່ຄຳແພງ. ພວກເຮົາສອງຄົນບໍ່ໄດ້ຕັ້ງໃຈ. ບໍ່ເປັນຫຍັງດອກ ເຂົາກໍບໍ່ໄດ້ຄິດຫຍັງຫຼາຍ. ແມ່ນແທ້ວ່າຄຳແພງ ຄຳແພງບໍ່ຄຽດພວກເຮົາອະ? ບໍ່ ກະແນວວ່າເຮົາເປັນໝູ່ກັນເນາະ. ໃສ່ຂໍ້ນີ້ໄດ້ແລ້ວຫວາ? ສຸກລ້ຳດວງໃຈເກີດມາຫົນດຽວ ດ້ວຍຫົວໃຈມາໂນ້ມນຽວ ສິ່ງດຽວຂໍປາດຖະໜາ. ສະບາຍດີປ້າ. ໂອ້ ສະບາຍດີ. ປ້າແມ່ນຜູ້ປົກຄອງຂອງຄຳແພງບໍ? ໂອ້ ໂດຍ ເຈົ້າແມ່ນແລ້ວ. ແລ້ວເຈົ້ານີ້ແມ່ນໃຜ? ເຮົາເປັນຄູປະຈຳຫ້ອງຂອງຄຳແພງ. ອ້າວ ແມ່ນມັນໄປສ້າງເລື່ອງຫຍັງອີກລະ ອີຄຳແພງຫັ້ນນະອາຈານ? ບໍ່ ຄຳແພງບໍ່ໄດ້ສ້າງເລື່ອງຫຍັງ ແຕ່ວ່າແບບລາວມີບັນຫາອີ່ຫຍັງ ຂໍຢາກຮູ້ເຫດຜົນນະ ຊິໄດ້ແກ້ຊ່ວຍກັນ. ແຕ່ລະ ເຊີນອາຈານໄປນັ່ງພຸ້ນໄປເລີຍ.